ສະບາຍດີຕອນເຊົ້າທຸກຄົນ ເປັນຈັ່ງໃດເນາະ? ມື້ນີ້ເຮົາມາເກັບເອົາພາບບັນຍາກາດງາມໆ ມື້ນີ້ພາເພື່ອນໆມາເກັບເອົາພາບບັນຍາກາດເນາະ. ຕອນນີ້ກະ 8 ໂມງເຊົ້າ 8 ໂມງ ບັນຍາກາດພະອາທິດກຳລັງຂຶ້ນຍາມເຊົ້າ ງາມອີ່ຫຼີພີ່ນ້ອງ ງາມແທ້ງາມວ່າ. ເຫັນພະອາທິດຂຶ້ນງາມຫຼາຍ ກະເລີຍແບບອົດໃຈບໍ່ໄດ້ ກະເລີຍມາເກັບເອົາພາບບັນຍາກາດ ມາໃຫ້ເພື່ອນໆໄດ້ເບິ່ງໄດ້ຊົມນຳກັນ ວ່າສວຍສົດງົດງາມສ່ຳໃດເນາະ ໃນຊ່ວງໜ້າໜາວ ເພາະວ່າຊ່ວງນີ້ກໍຈະເປັນຊ່ວງໜ້າໜາວ ຊ່ວງວິນເຕີນັ້ນເອງເນາະ. ຕອນນີ້ກະອາກາດຕອນເຊົ້າກໍຢູ່ປະມານ 5 ອົງສາ ຍັງບໍ່ມີຫິມະຕົກເທື່ອເດີເພື່ອນໆ ເພາະວ່າປີນີ້ອາກາດມັນຈະຄ່ອນຂ້າງຈະຮ້ອນໆແດ່ ຈະບໍ່ຄ່ອຍໜາວປານໃດເນາະ. ນັ້ນແຫຼະ ກະເລີຍບໍ່ທັນເຫັນຫິມະຢູ່ ແຕ່ວ່າເວົ້າບໍ່ໄດ້ ອາດຈະເປັນເດືອນໜ້າເນາະເພື່ອນໆເນາະ ເພາະວ່າອາກາດກະປ່ຽນໄປທຸກໆມື້. ຕອນນີ້ມາເບິ່ງອາທິດຍາມເຊົ້າກັນກ່ອນ ພະອາທິດກຳລັງຂຶ້ນ ງາມແທ້ງາມວ່າພີ່ນ້ອງ ງາມແທ້ງາມ ງາມຄັກງາມແນ່ ງາມອີ່ຫຼີ ງາມອີ່ຫຼໍ ບອກບໍ່ໄດ້ເລີຍວ່າງາມສ່ຳໃດນະ. ນີ້ນະ ເຮົາມາເກັບເອົາພາບບັນຍາກາດງາມໆ ໃຫ້ເພື່ອນໆໄດ້ເບິ່ງນຳກັນ. ຄົນເວົ້າເລື່ອງບັນຍາກາດນີ້ກະມືໄມ້ກະສັ່ນໆຢູ່ເດ້ ເພາະວ່າກະອອກເຢັນໆຢູ່. ງາມຄັກງາມແນ່ ເປັນຕາສະອອນ. ຢູ່ບ້ານຂ້ອຍຖ້າຊ່ວງໜ້າໜາວມາຈະເປັນຈັ່ງຊີ້ລະເພື່ອນໆ ບັນຍາກາດທິວທັດທຳມະຊາດ ໂອ້ຍ ຄັກຫຼາຍ. ຖ້າມັນລົບອົງສາຄັກໆນະເພື່ອນໆ ຖ້າປະມານລົບອົງສາປະມານ 15 ຫຼື 10 ອົງສານີ້ ນ້ຳຢູ່ໜ້າບ້ານຕົງທີ່ເຮົາຖ່າຍນີ້ ຈະເປັນນ້ຳແຂງເດ້ເພື່ອນໆ ແລ້ວກະເຮົາສາມາດຫຼິ້ນສະເກັດນ້ຳແຂງກັນໄດ້ເລີຍ. ແຕ່ວ່າຫຼາຍປີທີ່ຜ່ານມານີ້ ມັນເປັນນ້ຳແຂງບາງໆ ມັນກະເລີຍລົງຫຼິ້ນບໍ່ໄດ້ເນາະ ມັນບໍ່ໜາວ ມັນບໍ່ໜາວແທ້ໆນະ ບໍ່ຄືຕອນຕະກີ້. ເບິ່ງ ໂອ້ຍ ງາມຄັກ. ໂອ້ຍ ຄັນຖ້ານ້ຳເປັນນ້ຳແຂງ ເຂົາເຈົ້າມາຫຼິ້ນສະເກັດກັນນະ ໂອ້ຍ ຄັກອີ່ຫຼີເດ້ເພື່ອນໆ ເພາະວ່ານ້ຳມັນກວ້າງ ນ້ຳມັນກວ້າງ ແລ້ວຄົນລົງມາຫຼິ້ນ ໂອ້ຍ ງາມຄັກ ງາມຄັກງາມແນ່ ງາມອີ່ຫຼີອີ່ຫຼໍ ບັນລະຍາຍບໍ່ຖືກເລີຍ. ມັນເປັນແບບລານສະເກັດນ້ຳແຂງໃຫຍ່ເລີຍ ແບບ ໂຫ ອະລັງການ 100% ແບບງາມ ງາມນະ. ແຕ່ວ່າຕອນນີ້ກໍເກັບເອົາພາບບັນຍາກາດຍາມເຊົ້າຈັ່ງຊີ້ແຫຼະ ລົມພັດເຢັນສະບາຍໆ ນົກກໍໜີເບິດແລ້ວເດ້ນີ້ ບໍ່ເຫັນນົກແລ້ວເດ້ນີ້ ເມື່ອກີ້ຍັງເຫັນນົກຢູ່.